ເຊົ້າວັນທີ 15 ພະຈິກ 2025, ພົນຕີ ສຸລິນະ ແກ້ວປະເສີດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ພ້ອມຄະນະ ໄດ້ລົງເຄື່ອນໄຫວຊຸກຍູ້ ແລະ ຊີ້ນຳວຽກງານປ້ອງກັນງານມະຫະກຳກິລາແຫ່ງຊາດຄັ້ງທີ 12 ຢູ່ຈຸດສະໜາມກິລາແຫ່ງຊາດ ເພື່ອກຽມຄວາມພ້ອມຮັກສາຄວາມສະຫງົບປອດໄພໃຫ້ການນຳພັກ, ລັດ, ແຂກພາຍໃນ ແລະ ຕ່າງປະເທດ ແລະ ມວນຊົນທີ່ຈະເຂົ້າມາຊົມພິທີເປີດງານມະຫະກຳກິລາແຫ່ງຊາດຄັ້ງນີ້ຢ່າງເປັນທາງການໃນຕອນຄ່ຳຂອງມື້ນີ້. ໂອກາດນີ້, ພົນຕີ ສຸລິນະ ແກ້ວປະເສີດ ໄດ້ເນັ້ນໜັກໃຫ້ກຳລັງປ້ອງກັນທຸກພາກສ່ວນ ເອົາໃຈໃສ່ເຮັດໜ້າທີ່ທີ່ໄດ້ຮັບມອບໝາຍຢ່າງເຂັ້ມງວດ, ປ້ອງກັນເວນຍາມ, ຕິດຕາມກວດກາຄວາມເປັນລະບຽບຮຽບຮ້ອຍຕະຫຼອດ 24 ຊົ່ວໂມງ, ກວດກາຄົນເຂົ້າອອກຢ່າງເຂັ້ມງວດ, ພ້ອມທັງວາງກຳລັງປະຈຳການຢູ່ແຕ່ລະຈຸດ, ແຕ່ລະບ່ອນໃຫ້ພຽງພໍ, ຮັບປະກັນໃຫ້ຄວາມສະຫງົບປອດໄພ. ພ້ອມນີ້, ທ່ານຍັງໄດ້ລົງກວດກາຄວາມເປັນລະບຽບຮຽບຮ້ອຍ ຢູ່ແຕ່ລະຈຸດ, ແຕ່ລະພາບພາຍໃນສະໜາມກິລາແຫ່ງຊາດ, ທັງກໍເພື່ອຮັບປະກັນຄວາມສະຫງົບປອດໄພໃຫ້ພິທີເປີດງານມະຫະກຳກິລາແຫ່ງຊາດຄັ້ງນີ້, ກໍຄືໄລຍະການດຳເນີນການແຂ່ງຂັນກິລາຈົນກວ່າຈະສຳເລັດ ມີຄວາມສະຫງົບປອດໄພ 100 ສ່ວນ 100.